ມື້ນີ້ເຮົາກໍມາເບິ່ງຊ່າງປູກະເບື້ອງເນາະພີ່ນ້ອງ. ເປັນບ້ານຂອງເສດຖີໃນບ້ານເຮົານີ້ແຫຼະ. ບ້ານເພິ່ນຫຼັງບັກໃຫຍ່ໆ. ນີ້ເດ້ ກຳລັງປູໄດ້ແຖວໜຶ່ງ ກຳລັງຕັ້ງໂຕະ. ແຕ່ວ່າເພິ່ນເລີ່ມຕັ້ງຕອນຄ່ຳແລ້ວເນາະ ຕອນບ່າຍນະ ເພິ່ນເລີ່ມປູ. ນີ້ເດ້ ຊ່າງເຮົາກຳລັງປູຢູ່. ທີມງານຊ່າງເຮົາກຳລັງເລີ່ມເຮັດວຽກນະ. ແຖວຕັ້ງຕົ້ນ ແຖວທຳອິດ ກໍຢາກຍາກແດ່ໜ້ອຍໜຶ່ງ. ບ້ານເພິ່ນໃຫຍ່ຂະໜາດໃດພີ່ນ້ອງເອີຍ. ບ້ານຫຼັງນີ້ ບ້ານຫຼັງໃຫຍ່ ບ້ານຫຼູ. ອັນນີ້ມື້ທີສອງແລ້ວ ນີ້ກຳລັງໄດ້ສາມແຖວ. ມື້ທີສອງໄດ້ສາມແຖວແລ້ວ. ຊ່າງເຮົາກໍມີສອງຄົນ ປູກະດູກ. ເດີ ຟັງເດີ. ແມ່ນບໍ່? ໄປເຮົາຈ້ະ ປາກຕິ ກຳລັງຄຸມກັນຢູ່ນີ້. ຕອນນີ້ມືຊ່າງກຳລັງຄຸມເຮັດຢູ່. ຄ່ຳກໍລຸຍເລີຍເດ້ຊ່າງເຮົາ. ທຳມະດາຊ່າງເຮົາ ຄຸມວຽກເລີຍຢູ່. ອັນນີ້ມື້ທີສີ່ແລ້ວເດ້ນີ້ ມື້ທີສີ່ແລ້ວ. ປູໄດ້ຫຼາຍໆອີ່ຫຼີມື້ນີ້ ມື້ທີສີ່ ສີ່ມື້ ຫຼາຍແຖວ ເພາະວ່າມັນເປັນກະໂດ ກະເບື້ອງໜາໃຫຍ່ ໜາ 60 60 ຄູນ 60 ເພິ່ນໃຊ້ກະເບື້ອງຢ່າງດີເດ້ນີ້ ກະເບື້ອງຂອງໄທ ກາຫຸງ ລາຍກະເບື້ອງນີ້ກໍລາຍຫົງລິສາ ລາຍຫົງລິສາ ລາຍຫີນ ສວຍງາມອີ່ຫຼີ. ແຕ່ວ່າຕອນນີ້ເຮົາຍັງບໍ່ທັນໄດ້ອະນາໄມເນາະ. ບັດແລ້ວນີ້ເຮົາຈຶ່ງອະນາໄມ ແລ້ວກໍຢາແນວເລີຍ ຮຽບຮ້ອຍບາດດຽວ. ຕອນນີ້ເຮົາກໍຍັງປະໃຫ້ແນວນີ້ຢູ່ ເພາະວ່າເຮົາຍ່າງອອກຍ່າງເຂົ້າ ມັນກໍຊິເປື້ອນອີກ. ຖືວ່າເຮົາຖ້າລ້າງບາດດຽວ ລ້າງກະໂລທີດຽວເລີຍ ລ້າງກະເບື້ອງທີດຽວ ຈົບ. ຕັດເສດແລ້ວກໍລ້າງບາດດຽວ ແລ້ວເລີຍ. ມື້ນີ້ມື້ທີຫ້າແລ້ວນີ້ ຫຼາຍ ມື້ທີຫ້າ ມື້ທີຫ້ານີ້ເຕັມເບິດ. ໃນຫ້ອງໂຖງໃຫຍ່ນີ້ຖືວ່າເຕັມເບິດລະ ເອົາແຕ່ເກັບເສດ ເກັບເສດ ຖ້າແຕ່ເກັບເສດ. ດຽວຈະຖ່າຍໃຫ້ເບິ່ງສ່ຳນີ້ກ່ອນເນາະພີ່ນ້ອງເນາະ. ບາດເວລາແລ້ວ ດຽວຈະຖ່າຍໃຫ້ເບິ່ງອີກ ວ່າມັນຊິງາມສ່ຳໃດ.